ເຄ ມື້ນີ້ເປີດພາບມາພີ່ນ້ອງເອີຍເນາະ ສາວນິດກໍມາທາງບ້ານແບງ ເມືອງລະມາມ ແຂວງເຊກອງພີ່ນ້ອງເອີຍເນາະ ມາພ້ອມກັບທີມງານເນາະ ມາທາງບ້ານນ້ອງລອຍພີ່ນ້ອງເອີຍເນາະ ທີມງານເພິ່ນມາກ່ອນນີ້ແຫຼະເນາະ ທັງບ່າວຕູນ ຫຼືວ່າບ່າວເຈັບພີ່ນ້ອງເອີຍເນາະ ແລ້ວກໍບ່າວຊາຍ ບ່າວມິກນີ້ແຫຼະ ເພິ່ນໄດ້ເດີນທາງມາກ່ອນ. ມື້ນີ້ກໍເປັນມື້ ຫຼືວ່າຄັ້ງແລກພີ່ນ້ອງເນາະ ທີ່ວ່າສາວນິດໄດ້ມາຮອດທາງບ້ານນ້ອງລອຍເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ເຈົ້າ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ມາພົບພໍ້ ຫຼືວ່າມາກັບທີມງານເນາະ ທັງບ່າວຊາຍ ແລ້ວກໍບ່າວມິກ ແລ້ວກໍສາວໜູນາພີ່ນ້ອງເອີຍເນາະ. ໄປ ມາທາງທີມງານເພິ່ນເລີຍພີ່ນ້ອງເອີຍ. ສະບາຍດີເດີ ສະບາຍດີພີ່ນ້ອງ ບ່າວຊາຍ ສາວໜູນາ ສະບາຍດີ ແລ້ວກໍບ່າວມິກເນາະ ຫາກໍມາຮອດ ແມ່ນ ທາງບ້ານນ້ອງລອຍເພິ່ນພີ່ນ້ອງເອີຍເນາະ. ມາຮອດປັບສາວນິດກໍເປີດກ້ອງເລີຍພີ່ນ້ອງເນາະ. ມາກັບພີ່ສາວໜູນາເພິ່ນແດ່ ເພິ່ນວ່າຢາກມາພີ່ນ້ອງເອີຍເນາະ ມາເປີດຫູເປີດຕາໃໝ່ ແມ່ນ ເພິ່ນກໍຢາກມາພົບມາພໍ້ທາງນ້ອງລອຍເນາະ ແມ່ນ ຢາກມາເຫັນນ້ອງລອຍຕົວຈິງ ໂດຍ ເຫັນແຕ່ໃນຄລິບທາງທີມງານ ໂດຍ ໂດຍ ໄປສອບຖາມເພິ່ນເລີຍ ໂດຍ ໂດຍ ກັບທາງບ່າວຊາຍນີ້ແຫຼະ ເພິ່ນພາມາພີ່ນ້ອງ ໂຊເຟີລົດສາວນິດ ບ່າວມິກກັບໂຊເຟີລົດເອື້ອຍສາວໜູນາເພິ່ນພີ່ນ້ອງເອີຍເນາະ. ເດ້ ເດີນທາງກັນມາຂີ່ນຳກັນພີ່ນ້ອງເນາະ ເພາະວ່າເດີນທາງແຕ່ພຸ້ນຮອດພີ້ໄດ້ບໍ່ ປະມານ 5 ຫຼັກ 10 ປາຍບໍ່? ອູ້ ບ່າວຊາຍພາສາວນິດຊິງພີ່ນ້ອງເອີຍ ຄິດວ່າໃກ້ໆເດ້ ແມ່ນ ໂອ້ 10 ປາຍຫຼັກພີ່ນ້ອງເອີຍ ເຮົາຮອດເຊກອງກໍ 25 ຫຼັກ ໂດຍ ໂດຍ ຄືຄາວດຽວສາວນິດຂີ່ ຫຼືວ່າແບບເຮົາແລ່ນລົດບໍ່ໄວນີ້ແຫຼະສາວນິດພີ່ນ້ອງເອີຍເນາະ. ທາງບ່າວຊາຍຊິງພີ່ນ້ອງເອີຍເນາະ ປະຢັດງົບປະມານແດ່ ບໍ່ມີເງິນນີ້ແຫຼະພີ່ນ້ອງເອີຍເນາະ ຊິເດີນທາງໄກກໍຊ້ອນກັນມາອີ່ຫຼ້າອີ່ເຫຼືອເນາະ. ແມ່ນ ເມືອງລະມາມໄດ້ນີ້ເນາະ ແມ່ນ ເມືອງລະມາມ ແຂວງເຊກອງເດ້ ສາວໜູນາ ຄິດວ່າຍັງຂຶ້ນກັບເມືອງທ່າແຕງ ເຄີຍມາຢູ່ບໍ່ທາງບ້ານແບງນີ້? ແຕ່ກ່ອນນີ້ມາຢູ່ ແຕ່ກໍບໍ່ໄດ້ມາເຮືອນນ້ອງເພິ່ນ ໄປກາຍມາກາຍ ແມ່ນ ໄປກາຍມາກາຍ ບ່າວຊາຍນີ້ໄປເລື້ອຍໆເດ້ເນາະ ບ່າວຊາຍເພິ່ນ ໄປທາງໃດ? ນີ້ແຫຼະບ້ານແບງນີ້ ກະພໍດີເທື່ອທີສອງນີ້ເນາະ ເທື່ອທີສອງເຂົ້າມາ ຄັ້ງເທື່ອທີສອງ ແບບເຂົ້າມາກັບອ້າຍບ່າວເຈັບ ພາມາມື້ນີ້ ໄດ້ເຂົ້າມາ ໂດຍ ໂດຍ ຈຸດປະສົງມື້ນີ້ບ່າວຊາຍມາຈັ່ງໃດ? ມື້ນີ້ກະທາງທີມງານເພິ່ນບອກໃຫ້ເຂົ້າມາອັນນີ້ແຫຼະ ອັນນັ້ນ ຂຸດຂຸມ ຂຸດຂຸມ ຫ້ອງນ້ຳເນາະ ໂດຍ ທາງອ້າຍບ່າວຕູນ ອ້າຍບ່າວເຈັບ ໂດຍ ໂດຍ ເພາະວ່າເຮົາຢູ່ໄກກໍເຂົ້າມາຊ່ວຍແດ່ເພິ່ນວ່າ ໂດຍ ໂດຍ ກໍເລີຍເຂົ້າມາ ໂດຍ ແມ່ນແຫຼະ ຈຶ່ງຖ່າຍບັດຂຸດກໍໄດ້ ໂດຍ ໂດຍ ຖາມທາງນ້ອງເພິ່ນ ໂດຍ ໂອເຄ ພີ່ນ້ອງເອີຍເນາະ ໂດຍ ສາວນິດ ແນວໃດ ໂດຍ ໂດຍ ສາວນິດກໍຊິເດີນທາງເຂົ້າໄປທາງບ້ານນ້ອງລອຍເພິ່ນເນາະ ໄປບໍ່ສາວໜູນາ? ໄປ ເດ້ ທາງບ້ານນ້ອງລອຍເພິ່ນກໍ ພີ່ນ້ອງເອີຍເນາະ ເພິ່ນກໍ່ແຕ່ບໍ່ທັນໄດ້ແລ້ວເນາະ ບ່າວຊາຍ ປ່ອງຢ້ຽມເພິ່ນ ພີ່ນ້ອງເອີຍເນາະ ແຜ່ນລຽບເດ້ເພິ່ນໃສ່ ແມ່ນແລ້ວ ແຜ່ນ ບໍ່ແມ່ນນະ ແຜ່ນອີ່ຫຍັງວະ ໄມ້ອີ່ຫຍັງບ່າວຊາຍ? ໄມ້ອັດ ສາວນິດກໍເວົ້າໄປ ພີ່ນ້ອງເອີຍ ນັ້ນແຫຼະ ເນາະ ຈັ່ງວ່າຢາກຖາມຢູ່ແມ່ນບໍ່? ໄມ້ອັດ ພີ່ນ້ອງເນາະ ໄປ ໄປຫາທາງນ້ອງລອຍເພິ່ນ ພີ່ນ້ອງເອີຍເນາະ ວ່າເພິ່ນເຮັດຫຍັງຢູ່ໃນ ພີ່ນ້ອງເອີຍ ໄປ ຍ່າງໄປຫານ້ອງລອຍກັນເລີຍ. ໂອເຄ ເຮືອນບ້ານນ້ອງເພິ່ນ ພີ່ນ້ອງເອີຍເນາະ ກໍຊິປະມານນີ້ ເດ້ ປ່ອງຢ້ຽມເພິ່ນກະ ພີ່ນ້ອງ ເພິ່ນເອົາໄມ້ສອງແຜ່ນ ໄມ້ອັນນີ້ມາຕອກຕັນໄວ້ ພີ່ນ້ອງເອີຍເນາະ ເພື່ອອັນນີ້ແຫຼະ ພີ່ນ້ອງເນາະ ເດ້ ຫຼັງບ້ານເພິ່ນກໍຊິປະມານນີ້ ພີ່ນ້ອງເນາະ ເພິ່ນໃສ່ສັງກະຕອກສັງກະຕີສັງນີ້ແຫຼະ ເດ້ ເພິ່ນບໍ່ທັນໄດ້ເທໄດ້ຫຍັງໃດ ພີ່ນ້ອງເອີຍເນາະ ສາວນິດເບິ່ງແຕ່ໃນຄລິບນຳບ່າວເຈັບເພິ່ນ ພີ່ນ້ອງເອີຍເນາະ ນຳບ່າວເຈັບ ບ່າວຕູນ ທີມງານເຮົານີ້ແຫຼະ ເພິ່ນລົງມາກ່ອນ ພີ່ນ້ອງເອີຍເນາະ ມື້ນີ້ສາວນິດກໍເລີຍໄດ້ລົງມາພົບພໍ້ຕົວຈິງ ພີ່ນ້ອງເອີຍເນາະ. ວ່ານ້ອງເພິ່ນຊິຢູ່ບໍ່ ພໍ້ເພິ່ນຢູ່ບໍ່ ພີ່ນ້ອງເອີຍເນາະ. ໂອ້ ພໍ້ເພິ່ນຢູ່ ພີ່ນ້ອງເອີຍເນາະ ກັບເອື້ອຍເພິ່ນ ແມ່ເພິ່ນນີ້ແຫຼະ. ສະບາຍດີເດີເອື້ອຍ. ສະບາຍດີ. ໂດຍ ສະບາຍດີ. ສະບາຍດີລູກ. ສະບາຍດີເບິ່ງລະ. ວ່າເບິ່ງ. ສະບາຍດີ. ໂອ້ ສະບາຍດີ ພີ່ນ້ອງເອີຍ. ຜູ້ຍິງເດ້ເນາະເອື້ອຍເນາະ. ຜູ້ຍິງ. ໂດຍ ໂດຍ. ເຮົານີ້ຊື່ສາວນິດເດີ. ໂດຍ ໂດຍ ກະເຮັດຄລິບນຳກັນກັບທີມງານ. ໂດຍ ໂດຍ ເຮົາເບິ່ງໃນຄລິບ ທາງທີມງານເຮົາລົງມາຖ່າຍຫັ້ນນະ. ໂດຍ ເຮົາເລີຍແບບອີ່ຕົນເພິ່ນຫັ້ນນະ ສົງສານກໍເລີຍຕາມກັນມາ. ໂດຍ ພີ່ນ້ອງເອີຍເນາະ ຜູ້ຍິງຕົວະເນາະເອື້ອຍເນາະ. ຜູ້ຍິງ. ອາຍຸເພິ່ນຈັກປີນີ້? 8 ປີປາຍ. 8 ປີປາຍແລ້ວບໍ່? ໂດຍ. ໂອ້ ພີ່ນ້ອງເອີຍ 8 ປີປາຍ ແຕ່ກຳເນີດເລີຍເດ້ເນາະແບບນີ້. ແມ່ນ. ຊື່ເພິ່ນ ນ້ອງລອຍ. ນ້ອງລອຍເນາະ. ໂອ້ ໂດຍ ໂດຍ. ລຸກບໍ່ໄດ້ເດ້ເນາະ ມີແຕ່ແບບນີ້ເລີຍເນາະ. ແມ່ນ. ທາງເອື້ອຍຫັ້ນເປັນແມ່ຂອງນ້ອງລອຍບໍ່? ໂດຍ. ຄອບຄົວເອື້ອຍເດ? ລາວຂຶ້ນການ. ລາວເຮັດວຽກບໍ່? ແມ່ນ. ລາວເປັນອີ່ຫຍັງ ລາວຂຶ້ນການ? ເປັນທະຫານ. ເປັນທະຫານ. ໂດຍ. ເຮັດວຽກຢູ່ໃສ? ທ່າແຕງ. ເຮັດວຽກຢູ່ທ່າແຕງ. ໂດຍ. ໂດຍ ໂດຍ. ຂໍໂທດເດີ ເອື້ອຍນີ້ຊື່ຈັ່ງໃດເນາະ? ນາງເກີດ. ເອື້ອຍເກີດບໍ່? ໂດຍ. ເອື້ອຍເກີດ ພີ່ນ້ອງເອີຍເນາະ. ອາຍຸຈັກປີເອື້ອຍ? 33. ໂອ້ 33 ປີແລ້ວບໍ່? 34 ກັບປີ 2026. ໂອ້ 34 ປີຊິເຂົ້ານີ້ແຫຼະເນາະ ເຂົ້າໃສ່ 2026 ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂດຍ. ຢູ່ເຮືອນແຕ່ລະມື້ນີ້ສອງຄົນກັບເພິ່ນນີ້ບໍ່? ສາມຄົນກັບຜູ້ນ້ອງ. ຜູ້ນ້ອງເພິ່ນໄປໃສ? ໄປຫຼິ້ນ. ສອງຄົນບໍ່ລູກເອື້ອຍນີ້? ໂດຍ. ໂອ້ ເພິ່ນຜູ້ກົກເນາະ. ໂດຍ. ພີ່ນ້ອງເອີຍ ໂດຍ. ດີໃຈບໍ່? ເຫັນສາວມາດີໃຈບໍ່? ປາກນຳອີກ ພີ່ນ້ອງເອີຍເນາະ. ໂດຍ ໂດຍ. ຫຼາຍປີເຕີບ ຕອນນີ້ອາຍຸນ້ອງເພິ່ນກໍ 8 ປີປາຍແລ້ວ ພີ່ນ້ອງເອີຍເນາະ. ແຕ່ລະມື້ເພິ່ນກິນເຂົ້າກັບຫຍັງ ໃຫ້ເພິ່ນກິນຫະ? ຜັກ. ກິນຜັກ. ແຕ່ດຽວນີ້ມີທີມງານເຂົ້າມາຊ່ວຍ ກິນໄຂ່. ຖ້າບໍ່ມີຫັ້ນກໍມີແຕ່ຜັກບໍ່? ໂດຍ. ບາງມື້ກໍອົດເອົາ ບໍ່ມີຜັກ. ຈ້ຳເກືອ. ໂດຍ. ສູ້ໆເດີຫຼ້າເດີ. ໂດຍ. ເວົ້າກໍໄດ້ ພີ່ນ້ອງເອີຍເນາະ ທໍ້ແຕ່ວ່າແບບຊ່ວຍເຫຼືອຕົວເອງບໍ່ໄດ້ ພີ່ນ້ອງເນາະ ເຮັດແບບຍາກໆນີ້ແຫຼະ ພີ່ນ້ອງເອີຍເນາະ. ກໍເປັນຕາອີ່ຕົນເພິ່ນ ສາວນິດກໍບໍ່ຮູ້ວ່າຊິຊ່ອຍເພິ່ນຈັ່ງໃດເນາະ. ໂອ້ ຍິ້ມຄັກແນ່ອີກ ພີ່ນ້ອງເອີຍເນາະ. ບັດເວລາກາງຄືນມາກໍນອນແບບນີ້ເລີຍບໍ່ເອື້ອຍ? ໂດຍ. ບໍ່ໄດ້ນອນອູ່ນອນຫຍັງບໍ່? ມີແຕ່ຕອນເພນໃຫ້ລາວນອນອູ່. ເອື້ອຍກໍ ເອື້ອຍນອນຢູ່ນີ້ກໍຍ້າຍເພິ່ນນອນອູ່. ໂດຍ ໂດຍ. ຢູ່ຄູ່ມື້ແບບນີ້ເລີຍແຫຼະເນາະເອື້ອຍເນາະ. ໂດຍ. ເອື້ອຍບໍ່ໄດ້ໄປທາງໃດເດ້ເນາະ? ບໍ່. ແລ້ວກໍບໍ່ມີໃຜອີກບໍ່ ແບບຊ່ອຍລ້ຽງຊັ້ນ? ບໍ່. ພີ່ນ້ອງເອີຍເນາະ. ສາວນິດເຫັນກໍບັກນາວແຕກໂລດ ພີ່ນ້ອງເອີຍເນາະ. ຍາມເຮັດວຽກ ຄັນໄປເຮັດວຽກຢູ່ນາກໍໃຫ້ປູ່ຍ່າເບິ່ງ. ໂອ້ ໂດຍ ໂດຍ. ປູ່ຍ່າກໍເຖົ້າແລ້ວ ເຂົາເບິ່ງບໍ່ໄດ້. ໂດຍ ໂດຍ. ເຂົ້າຫ້ອງນ້ຳຫ້ອງໃນກໍຍາກໄດ໋ເນາະ ແບບນີ້. ຍາກ. ໂດຍ. ຫ້ອງນ້ຳເອື້ອຍກໍມີບໍ່? ບໍ່ໄດ້ມີຕິ? ບໍ່. ບໍ່ມີເນາະ. ບໍ່. ໂອ້ ຊິແມ່ນຫ້ອງນ້ຳເພິ່ນບໍ່ມີນີ້ແຫຼະ ເພາະວ່າທາງທີມງານ ໂດຍ ເພາະວ່າທາງທີມງານ ພີ່ນ້ອງເອີຍເນາະ ທາງຜູ້ໃຫຍ່ ທາງບ່າວຕູນນີ້ແຫຼະ ເພິ່ນສົມທົບທຶນເນາະ ຊ່ອຍທາງນ້ອງລອຍເພິ່ນ ເພາະວ່າເພິ່ນໄດ້ມີຫ້ອງນ້ຳໃຊ້ນີ້ແຫຼະ ໃນຄອບໃນຄົວເພິ່ນ ພີ່ນ້ອງເອີຍເນາະ. ເພາະວ່ານີ້ກະ ຄັນຊິວ່າຢ່າງໜຶ່ງກະ ຈັກຊິວ່າແນວໃດ ຈົນນີ້ແຫຼະ ພີ່ນ້ອງເອີຍເນາະ. ສູ້ຊົນເນາະ ເອື້ອຍເນາະ. ໂດຍ ໂດຍ ສ້າງຄອບສ້າງຄົວມານີ້ຈັກປີລະເອື້ອຍ? 10 ປາຍປີ. 10 ປາຍປີແລ້ວ. 13 ປີ 14 ປີ. ໂດຍ ພີ່ນ້ອງເອີຍເນາະ ເດ ເພິ່ນກະພໍແຮງແຫຼະ ຢາກປາກນຳພີ່ນ້ອງເນາະ ແຕ່ວ່າກະເວົ້ານຳບໍ່ໄດ້. ເຮົາອຸ້ມນັ່ງອີ່ຫຍັງກະໄດ້ບໍ່? ໄດ້ ແຕ່ວ່າເຮົາເມື່ອຍຄຶ່ງ. ໂອ້ ເຮົາຕ້ອງໄດ້ຄຶ່ງນຳເນາະ. ແມ່ນ. ໂດຍ ໂດຍ ໂດຍ. ສູ້ໆເດີຫຼ້າເດີ. ເວົ້າກະໄດ້ເດ້ພີ່ນ້ອງ. ສົງສານເພິ່ນອີ່ຫຼີ. ຍາມໄປຖ່າຍໄປຫຍັງກະເອື້ອຍໂຈມເອົາແຫຼະເນາະ. ໂດຍ ໂດຍ. ຕັ້ງແຕ່ເກີດພຸ້ນເລີຍ ແບບນີ້ເລີຍໂລດເນາະ. ແມ່ນ. ຫຼືວ່າແບບວ່າຕອນເກີດມານີ້ເພິ່ນກະສົມບູນບໍ່ ຫຼືວ່າມາໃສ່ຊ່ວງໜຶ່ງຈັ່ງວ່າເປັນແບບນີ້? ຕອນເກີດມານີ້ ເອື້ອຍກະຮູ້ຕອນອາຍຸ 4 ປີ 5 ປີ. ໂອ້ ໂດຍ ໂດຍ ຕອນເກີດ ຕອນຍັງນ້ອຍລາວບໍ່ທັນເປັນແບບນີ້ ມີແຕ່ມັນອ່ອນຊື່ ໆ. ໂອ້ ແຂ້ງຂາເພິ່ນອ່ອນຊື່ໆເນາະ. ແມ່ນ ຕົ້ນໂຕນີ້ອ່ອນ. ໂດຍ. ນັບມື້ນັບໃຫຍ່ລາວກະເປັນແບບນີ້. ພີ່ນ້ອງເອີຍເນາະ. ຄັນວ່າແລ້ວກະແຕ່ກຳເນີດລັກສະນະໜຶ່ງກະເນາະເອື້ອຍເນາະ. ແມ່ນ ຕິດຕາມເບິ່ງວ່າແນວໃດວ່າລູກຜູ້ອື່ນຄືວ່າ 3 ເດືອນ 4 ເດືອນເຂົາກະຂວບໄດ້. ໂດຍ. ບັດລູກຕົວເອງຫັ້ນ 4-5 ເດືອນແລ້ວຍັງຂວບບໍ່ໄດ້. ໂດຍ. ເອື້ອຍຈັ່ງຮູ້ວ່າລາວເປັນແບບນີ້. ໂດຍ ກະແມ່ນຫັ້ນແຫຼະພີ່ນ້ອງເອີຍເນາະ. ສູ້ໆເດີເອື້ອຍເດີ. ໂດຍ. ໂດຍ ເພາະວ່າທີມງານເຮົາກະຊ່ວຍໆກັນນີ້ແຫຼະ ຢາກຊ່ວຍທັງນ້ອງເພິ່ນ ແລ້ວກະເອື້ອຍນຳຫັ້ນແຫຼະ. ໂດຍ. ໂດຍ ເທົ່າທີ່ຈະຊ່ອຍໄດ້ນີ້ແຫຼະ. ໂດຍ ເຈັບມືບໍ່? ໂອ້ ເຈັບມື. ຄັນເວລາມັນເປັນແຮງແບບນີ້ ໂອ້ ເອົາ ມັນເຈັບ. ໂດຍ ໂດຍ. ແບບຈັງອັນນີ້ແຮງ ແລ້ວກະເຮົາກະຕ້ອງໄດ້ນວດອີກເນາະ. ໂດຍ. ພີ່ນ້ອງເອີຍ ປາກໄດ້ເວົ້າໄດ້ພີ່ນ້ອງເອີຍ ແຕ່ວ່າແຕ່ຊ່ວຍຕົວເອງບໍ່ໄດ້ພີ່ນ້ອງ. ນວດນຳກະໄດ້ເອື້ອຍ ນວດເລີຍໂລດ. ຂອງເພິ່ນວ່າເພິ່ນເຈັບເດ້ ເຮົາຕ້ອງບຳບັດເນາະເອື້ອຍເນາະ. ໂດຍ. ໂດຍ. ຕ້ອງບຳບັດເພິ່ນນຳເລີຍພີ່ນ້ອງເອີຍ. ບໍ່ນວດ. ເວົ້າລາວກະໄດ້ເດ້ເນາະ. ມີແຕ່ເວົ້າລາວ. ໂອ້. ພາສາເຮົາເອງລາວກະເວົ້າໄດ້ຄືກັນ. ໂດຍ. ເອື້ອຍນີ້ຊົນເຜົ່າຫຍັງ? ກະຕູ. ກະຕູບໍ່? ໂດຍ. ໂອ້ ແຕ່ເພິ່ນເວົ້າລາວເດ້ເນາະ. ສອນແຕ່ຍັງນ້ອຍ. ໂອ້ ພໍ່ກະເຜົ່າດຽວກັນກັບເອື້ອຍບໍ່? ພໍ່ເພິ່ນ ນ້ອງລອຍຫັ້ນ. ໂອ້ ແຕ່ເພິ່ນເວົ້າລາວໄດ້ພີ່ນ້ອງເອີຍ. ປົກກະຕິນີ້ຊິຍາກເດ້ພີ່ນ້ອງເອີຍເນາະ ຊິເວົ້າລາວໄດ້ ເດັກນ້ອຍແບບຊົນເຜົ່ານະ ຄັນວ່າບໍ່ໄປຮ່ຳໄປຮຽນພີ່ນ້ອງເອີຍເນາະ. ແຕ່ນີ້ນ້ອງລອຍເພິ່ນບໍ່ໄດ້ໄປເຂົ້າໂຮງຮຽນອີ່ຫຍັງພີ່ນ້ອງເອີຍເນາະ ບໍ່ມີໂຮງຮ່ຳໂຮງຮຽນ ແຕ່ເພິ່ນກະສາມາດເວົ້າສັບພາສາລາວເຮົາໄດ້ພີ່ນ້ອງເອີຍເນາະ. ດີໃຈແຫຼະເຂົາຍອກ. ບໍ່ ເພິ່ນກະຮູ້ເນາະ. ໂດຍ. ຈິດສຳນຶກເພິ່ນກະຮູ້ພີ່ນ້ອງ. ໂດຍ ເກັ່ງແລ້ວເດີ ນ້ອງເກັ່ງແລ້ວເດີ. ໂດຍ ເວົ້າລາວເຮົາກະໄດ້ເດີ. ພີ່ນ້ອງເອີຍ ດີໃຈເຫັນສາວນິດມາເນາະ. ທັກທາຍສະບາຍດີເລີຍໂລດໄດ໋ພີ່ນ້ອງເອີຍເນາະ ສາວນິດເຂົ້າມານີ້ກະໄດ້. ເຫັນແລ້ວລາວກະເອີ້ນເລີຍ. ໂດຍ. ເອື້ອຍ. ເພິ່ນບໍ່ໄດ້ຂີ້ຄຸຍເດ້ເນາະ. ໂດຍ. ຄັນເປັນໄປໄດ້ໃນຈິດໃນໃຈ ຢາກຍ່າງເລາະພຸ້ນແຫຼະ. ຕື່ນແຕ່ເຊົ້າໆເດ້ ເພິ່ນຕື່ນກັນເນາະ. ໂດຍ. ແຕ່ກ່ອນເອື້ອຍບໍ່ທັນມີຫ້ອງນ້ຳ ພາກັນໄປຖ່າຍຢູ່ໃສຊະ? ຖ່າຍຫ້ອງນ້ຳເຂົາ. ຂໍເຂົານຳພີ່ນຳນ້ອງບໍ່? ແມ່ນ. ຂໍເຂົາຖ່າຍນຳພີ່ນຳນ້ອງ ພີ່ນ້ອງເອີຍເນາະ. ເພາະວ່າປ່າເຂດນີ້ກະບໍ່ໄດ້ມີເດ້ເນາະ ມີແຕ່ທົ່ງໄຮ່ທົ່ງນາພຸ້ນເນາະ ຫຼັງບ້ານເອື້ອຍເພິ່ນກະ ພີ່ນ້ອງເອີຍເນາະ. ໄຮ່ນາຕາກ້າເອື້ອຍກໍມີບໍ່? ມີໜ້ອຍດຽວ. ມີໜ້ອຍດຽວ. ໂດຍ. ເຂົ້າບໍ່ງາມ ໄດ້ແຕ່ແປດສອບ. ແປດສອບ. ໂດຍ. ແປດສອບນີ້ກໍບໍ່ຢາກພໍ ໄປຫຼິ້ນທາງອື່ນ ພໍກໍບໍ່ຢາກພໍກິນໄດ້ເນາະເອື້ອຍເນາະ. ແມ່ນ. ໂດຍ. ຜູ້ນີ້ລູກໃຜ ສອງຄົນນີ້? ຫຼານ ແລະ ລູກເອື້ອຍ. ໂອ້ ສອງຄົນ. ສະບາຍດີເດີຫຼ້າເດີ. ນີ້ ແມ່ນ. ໃຫ້ເອື້ອຍເພິ່ນເບິ່ງໃຫ້. ໂດຍ. ບໍ່ໄດ້ໄປບໍ່ໄດ້ມາທາງໃດເດ້ເນາະເອື້ອຍເນາະ. ແມ່ນ. ເບິ່ງທາງນ້ອງເພິ່ນກໍພໍແຮງນັ້ນລະເນາະ. ຍິ້ມເລີຍພີ່ນ້ອງເອີຍ ເຫັນສະໜິດກໍໄດ້. ແຕ່ລະຄົນມາເພິ່ນກໍແບບນີ້ເລີຍບໍ່? ແມ່ນ. ໂອ້ ແບບເພິ່ນດີໃຈ ເຂົ້າມາຫຼິ້ນນຳເພິ່ນເນາະ ມາຫາເພິ່ນ. ຄັນວ່າພວກມາທຳອິດນີ້ ລາວບໍ່ຮູ້ ລາວກໍຢ້ານ. ໂອ້ ພວກທີມງານມາທຳອິດ ລາວກໍຢ້ານ ລາວໄຫ້. ໂອ້ ລາວຢ້ານແຕ່ຕຳຫຼວດ. ໂອ້ ຢ້ານຕຳຫຼວດບໍ່? ຢ້ານເຮັດຫຍັງຕຳຫຼວດ? ຄືເຊົ້າມານີ້ ລາວກໍຮູ້ແຫຼະ ພວກທີມງານບ່າວຕູນມາ. ລາວກໍຢ້ານ. ໂດຍ ຖ້າບໍ່ອະນຸຍາດເນາະ. ແມ່ນ. ບໍ່ພໍກິນເຂົ້ານ້ຳກັນເອື້ອຍເນາະ. ແມ່ນ. ໂດຍ ຕ້ອງໄດ້ຊື້ເດ້ເນາະ. ຊື້. ຄືຄອບຄົວເອື້ອຍນີ້ ຄັນວ່າຊື້ເຂົ້າຊື້ນ້ຳນີ້ ປະມານວ່າຈັກສອບຈັ່ງຊິກຸ້ມປີ? ກໍບໍ່ຮູ້ຄືກັນ. ໂດຍ. ຈຸແມ່ຍ່າເຂົາກໍໃຫ້. ອີງຕາມເນາະ. ແມ່ນ. ສ່ວນຫຼາຍກໍກິນນຳເອື້ອຍ. ຂໍກິນນຳເພິ່ນເນາະ ຄັນບໍ່ມີແຮງເນາະ. ແມ່ນ. ແມ່ອຸ້ມ ແມ່ອຸ້ມ. ມີແຕ່ແມ່ອຸ້ມເນາະ. ໂດຍ. ຢາກເວົ້ານຳອີກພີ່ນ້ອງເອີຍເນາະ. ໂອເຄເນາະ ທາງເອື້ອຍກໍຄືສະໜິດມາມື້ນີ້ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ເລັກໆນ້ອຍໆນີ້ແຫຼະ ເກືອແປ້ງນົວ ພໍເອື້ອຍໄດ້ໃສ່ໃນຄອບໃນຄົວເດີ. ໂດຍ. ດຽວສະໜິດຊິໄປເອົາເຄື່ອງຖົງຢາງຊີບມາໃຫ້ເອື້ອຍເດີ. ໂດຍ. ໂດຍ ພີ່ນ້ອງເອີຍເນາະ ຍ່າງໄປເອົາທາງຖົງຢາງຊີບໃຫ້ເອື້ອຍເພິ່ນ ພີ່ນ້ອງເອີຍເນາະ. ເພາະວ່າສະໜິດກໍປະໄວ້ຢູ່ລົດພຸ້ນແຫຼະ ພີ່ນ້ອງເອີຍເນາະ. ຍ່າງໄປເອົາເຄື່ອງໃນລົດຈັກ ສະໜິດປະໄວ້ພີ້ແຫຼະ ພີ່ນ້ອງເອີຍເນາະ. ເປັນຖົງຢາງຊີບ. ເອົາຊະ ເດ້ ເອົາໃຫ້ທາງແມ່. ຖົງຢາງຊີບຫວາ? ໂດຍ. ບໍ່ບອກໃຫ້ໄປເອົາເຂົ້າໃຫ້ເນາະ ລືມເດ້. ບໍ່ເປັນຫຍັງ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຕອນນີ້ສະໜິດກໍນຳເອົາຖົງຢາງຊີບ ພີ່ນ້ອງເອີຍເນາະ ທາງພໍ່ບຸນເພິ່ນເນາະ ສົ່ງເປັນຈຳນວນເງິນເນາະ ໃຫ້ສະໜິດຈັດໄປຕອນທີ່ວ່າສະໜິດໄປຖ່າຍ ໄປຊ່ວຍເຫຼືອເນາະ ໃນຄອບຄົວທີ່ວ່າຂາດເຂີນນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ຕອນນີ້ສະໜິດກໍມາຮອດເຮືອນເຖິງຊານທາງບ້ານຂອງນ້ອງລອຍ ພີ່ນ້ອງເອີຍເນາະ ກໍຊິມອບໃຫ້ທາງແມ່ຂອງນ້ອງລອຍ ແລ້ວກໍທາງນ້ອງລອຍເລີຍ ພີ່ນ້ອງເອີຍເນາະ. ໂດຍ ຕອນນີ້ສະໜິດກໍຊິມອບໃຫ້ທາງເອື້ອຍເລີຍເດີ ເອື້ອຍເດີ. ໂດຍ. ໂດຍ ຕອນນີ້ກໍໃຫ້ທາງເອື້ອຍເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເປັນນ້ຳຈິດນ້ຳໃຈນີ້ແຫຼະ ພີ່ນ້ອງເອີຍເນາະ. ສະໜິດກໍບໍ່ມີຫຍັງມາຝາກມາຕ້ອນທາງຄອບຄົວເພິ່ນ ພີ່ນ້ອງເອີຍເນາະ ມີແຕ່ຖົງຢາງຊີບ ພີ່ນ້ອງເອີຍເນາະ. ໂດຍ ມີຫຍັງແດ່ຫັ້ນເອື້ອຍ ເປີດເບິ່ງເບິ່ງຫາ. ມີໝີ່ແດ່ເນາະ ເຄື່ອງແນວຢ່າງລ້າງຖ້ວຍ ພີ່ນ້ອງເອີຍເນາະ. ແລ້ວກະອັນນີ້ພໍໄດ້ໃສ່ເຄື່ອງນ້ອງລອຍເພິ່ນ ແປ້ງນົວ ພີ່ນ້ອງເອີຍເນາະ. ໂດຍ ໂດຍ ແລ້ວກະໝາກເຜັດເນາະ. ໝາກເຜັດ. ໂດຍ. ສະບູ ນ້ຳມັນ. ໂດຍ. ສັນໄລ ແລ້ວກະເກືອ. ໂດຍ ພໍດີກະບັນເທົາຫຼາຍເຕີບເນາະເອື້ອຍເນາະ. ໂດຍ. ໂດຍ ກະບັນເທົາຫຼາຍເຕີບ ພີ່ນ້ອງເອີຍເນາະ. ເກືອ ເກືອ. ໂດຍ. ໂດຍ ມີແຕ່ວ່າໃຫ້ເອື້ອຍຂອບໃຈທາງພໍ່ບຸນເພິ່ນເດີ. ໂດຍ. ໂດຍ ທາງພໍ່ບຸນເພິ່ນຢູ່ SA ແລ້ວກໍຍ່າທາງ USA ເດີ. ໂດຍ ກ່ອນອື່ນໝົດເນາະ ກໍຂໍຂອບອົກຂອບໃຈ ທາງພໍ່ບຸນ ທາງພໍ່ບຸນກັບຍ່າ ທາງ SA USA ຂໍຂອບອົກຂອບໃຈຫຼາຍໆ ໂດຍ ທີ່ມາຊ່ວຍນ້ອງ ແລະກັບແມ່ນ້ອງລອຍ. ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ເຢັນເປັນສຸກ ຢູ່ດີມີແຮງເດີ. ຂໍໃຫ້ມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳລວຍເດີ. ໂດຍ ສາທຸ. ແລ້ວກໍຂໍຂອບໃຈທາງນ້ອງນິດລາວ ໂດຍ ມາມອບໃຫ້. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງ ໂດຍ ຂໍໃຫ້ລ່ຳ ຂໍໃຫ້ລວຍ. ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ໂອເຄ ມີແຕ່ວ່າເຮົາກະຊິໃຫ້ທາງທີມງານເພິ່ນ ຊິໄປຫາທາງທີມງານເພິ່ນຕໍ່ເດີເດີ. ໂດຍ ເຮົາກະຊິລົງມືພາກັນເຮັດຫ້ອງນ້ຳນີ້ແຫຼະ ວ່າຈຸດໃດທີ່ວ່າເອື້ອຍຊິຖືກວ່າໝ່ອງທີ່ວ່າຂຸດເປັນຫ້ອງນ້ຳຫັ້ນນະ ເຮັດຫ້ອງນ້ຳຫັ້ນນະ. ໂດຍ ໂດຍ ເຮົາກະຊິໄດ້ອັນນັ້ນເລີຍ ໃຫ້ທາງທີມງານເພິ່ນອັບເດດຕໍ່ເດີ. ໂດຍ ໂດຍ ໂອເຄ. ໂອເຄ ພີ່ນ້ອງເອີຍ ຕອນນີ້ກະສາວນິດມາຮອດຈອດເຖິງທີ່ບ້ານຂອງນ້ອງລອຍເພິ່ນ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍເນາະ ກະບໍ່ຮູ້ວ່າຊິຊ່ອຍເຫຼືອເພິ່ນຈັ່ງໃດ ພີ່ນ້ອງເອີຍເນາະ. ນ້ອງເພິ່ນກະ ຄັນຊິວ່າຢ່າງໜຶ່ງກະລຸກຊ່ອຍເຫຼືອຕົວເອງບໍ່ໄດ້ ພີ່ນ້ອງເອີຍເນາະ. ມີແຕ່ວ່າທາງແມ່ເພິ່ນຫັ້ນແຫຼະເນາະ ຊ່ວຍແບບເຂົ້າຫ້ອງນ້ຳຫ້ອງໃນກະແມ່ເພິ່ນຊ່ວຍປ້ອນເຂົ້າປ້ອນນ້ຳຫຍັງ ພີ່ນ້ອງເອີຍເນາະ. ສາວນິດມາພົບມາພໍ້ເພິ່ນຕົວຈິງກະ ໂອ້ ພີ່ນ້ອງເອີຍເນາະ. ມີແຕ່ວ່າທາງພໍ່ແມ່ FC ພີ່ນ້ອງເອີຍເນາະ ເບິ່ງນ້ອງລອຍເພິ່ນເນາະ ທີ່ວ່າຖ້າວ່າພໍ່ແມ່ FC ຊິຊ່ວຍເຫຼືອເພິ່ນເນາະ ຈັ່ງໃດກະໄດ້ ພີ່ນ້ອງເອີຍເນາະ ກະແລ້ວແຕ່ ກະບໍ່ໄດ້ວ່າຫຍັງ ພີ່ນ້ອງເອີຍເນາະ. ເອົາຕາມຄວາມເປັນຈິງເນາະ ເພາະວ່ານ້ອງເພິ່ນກະຄືເຫັນນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ສາວນິດກະມາຮອດຈອດເຖິງບ້ານເຮືອນຊານຂອງເພິ່ນມື້ນີ້ ພີ່ນ້ອງເອີຍເນາະ. ກ່ອນອື່ນກະຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເຮັງໆປັງໆ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກະຊິຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ. ບາຍບາຍ.